ຫາກໍຈົບໃໝ່ຈະເອົາປະສົບການມາຈາກໃສ? ຖ້າບໍ່ເປີດໂອກາດໃຫ້ກັນແດ່ ປະສົບການມັນກໍຈະບໍ່ມີຈັກເທື່ອ. ເຊື່ອວ່າຫຼາຍໆຄົນຄົງຈະເຄີຍໃຊ້ຄຳນີ້ ເວລາທີ່ເຮົາເຫັນວຽກ ຫຼື ຕຳແໜ່ງທີ່ເຂົ້າກັບເຮົາໝົດທຸກຢ່າງ, ແຕ່ຂາດຢູ່ຢ່າງດຽວກໍຄື ວຽກນັ້ນໆຕ້ອງການຄົນທີ່ມີປະສົບການ ຢ່າງໜ້ອຍ 1 ຫາ 2 ປີ ຫຼື 3 ຫາ 5 ປີເປັນຕົ້ນ. ຊຶ່ງພໍແຕ່ມາຮອດຈຸດນີ້ ນັ້ນກໍເຮັດໃຫ້ພວກເຂົານັ້ນຮູ້ສຶກວ່າຕົວເອງນັ້ນບໍ່ໄດ້ເໝາະສົມກັບຕຳແໜ່ງວຽກນັ້ນຮຽບຮ້ອຍແລ້ວ. ສະນັ້ນພວກເຂົາຈຶ່ງຈະຕ້ອງໄດ້ໄປຊອກວຽກຕົວໃໝ່ ຫຼື ລໍຖ້າວຽກທີ່ບໍ່ຈຳເປັນຕ້ອງໃຊ້ປະສົບການ ຫຼື ບໍ່ເຄີຍໄດ້ເຮັດວຽກເຫຼົ່ານັ້ນມາກ່ອນ. ແຕ່ຖ້າລອງປ່ຽນຄວາມຄິດຈັກເລັກນ້ອຍ ແລ້ວລອງຖາມຕົວເອງດ້ວຍຄຳຖາມທີ່ວ່າ ພວກເຮົາຈະສະໝັກວຽກໃນຕຳແໜ່ງນັ້ນໄດ້ຈັ່ງໃດ ຖ້າບໍ່ມີປະສົບການຫຼາຍປີປານນັ້ນ? ແລະ ຢູ່ໃນບົດທີ 2 ນີ້ ຂ້າພະເຈົ້າຈະມາແບ່ງປັນເທັກນິກເນາະ ໃນການສ້າງປະສົບການໃນແບບທີ່ເລັ່ງລັດທີ່ສຸດ, ໂດຍສະເພາະນັກສຶກສາປີສຸດທ້າຍ ຫຼືວ່ານັກສຶກສາຈົບໃໝ່ ແລະ ຜູ້ທີ່ຍັງວ່າງງານຢູ່ນີ້ ສາມາດນຳໄປໃຊ້ໄດ້ທັນທີເລີຍ. ສຳລັບການຝຶກງານໃນຊ່ວງກ່ອນທີ່ຈະຈົບການສຶກສານັ້ນ, ນີ້ກໍສາມາດເອີ້ນວ່າເປັນປະສົບການໄດ້ເຊັ່ນດຽວກັນ, ເພາະທຸກໂຮງຮຽນ ຫຼືວ່າທຸກສະຖາບັນນັ້ນ ຈະສົ່ງນັກສຶກສາຂອງຕົວເອງໄປຝຶກງານກ່ອນປີສຸດທ້າຍທີ່ຈະຈົບການສຶກສາ. ໂດຍຈຸດໝາຍ ຫຼື ຈຸດປະສົງໃນການສົ່ງນັກສຶກສາໄປລົງຝຶກງານນັ້ນ ກໍເພື່ອທີ່ວ່າຈະໃຫ້ພວກເຂົານັ້ນໄດ້ນຳໃຊ້ຄວາມຮູ້, ນຳໃຊ້ສິ່ງທີ່ຮຽນມາ ເຂົ້າໃນການຝຶກງານ ຫຼື ການເຮັດວຽກຕົວຈິງ ເພື່ອທີ່ວ່າຈະໄດ້ຮູ້ວ່າເວລາທີ່ຕ້ອງໄດ້ໄປເຮັດວຽກຕົວຈິງ ຫຼື ການທີ່ຈະໄດ້ເຮັດວຽກໃນຕຳແໜ່ງນັ້ນໆ ຕ້ອງໄດ້ຮັບຜິດຊອບຫຍັງແດ່ ແລະ ຕ້ອງໄດ້ໃຊ້ຄວາມຮູ້ຄວາມສາມາດອັນໃດແດ່. ແລະ ໂດຍສະເພາະນັກສຶກສາທີ່ຮຽນປີສຸດທ້າຍເນາະ ຫຼືວ່າກຳລັງຈະຈົບນັ້ນ, ສິ່ງທີ່ສຳຄັນໃນການທີ່ຈະເລືອກວຽກ ຫຼື ເລືອກຫ້ອງການທີ່ຈະລົງໄປຝຶກງານນັ້ນ ຄວນຈະເລືອກໃຫ້ຕົງກັບສິ່ງທີ່ຕົວເອງຮຽນໃຫ້ຫຼາຍທີ່ສຸດ, ເພາະວ່າສິ່ງນີ້ແຫຼະຈະເປັນສິ່ງທີ່ເຮັດໃຫ້ເຈົ້າໝັ້ນໃຈວ່າຈະນຳມັນສາມາດໄປຕໍ່ຍອດກາຍເປັນປະສົບການທີ່ຈະໃຊ້ໃນອາຊີບໃນອະນາຄົດໄດ້. ປະສົບການຈາກການຮຽນຮູ້ດ້ວຍຕົວເອງ. ຫຼາຍໆຄົນນັ້ນມັກຈະຄິດວ່າປະສົບການຕ້ອງໝາຍເຖິງການທີ່ຈະຕ້ອງໄດ້ໄປເຮັດວຽກກັບບໍລິສັດໃດໜຶ່ງ ຫຼື ເຮັດວຽກຢູ່ບ່ອນໃດໜຶ່ງ ເປັນເວລາຫຼາຍເດືອນ ຫຼື ຫຼາຍປີ ຈຶ່ງຈະເອີ້ນວ່າເປັນປະສົບການໄດ້. ແຕ່ຢ່າລືມວ່າສິ່ງທີ່ເຮົາໄດ້ຄົ້ນຄວ້າ ຫຼື ສິ່ງໃດກໍແຕ່ເນາະ ທີ່ເຮົາໄດ້ເຄີຍລອງເຮັດ ລອງສ້າງມັນຂຶ້ນມາ, ສິ່ງນີ້ເຮົາກໍສາມາດເອີ້ນວ່າເປັນປະສົບການຂອງເຮົາໄດ້ເຊັ່ນດຽວກັນ. ເຊັ່ນຕົວຢ່າງ ນັກສຶກສາໄອທີເນາະ ທີ່ຮຽນກ່ຽວກັບການຂຽນໂປຣແກຣມ, ຊຶ່ງໃນຂະນະທີ່ຕອນຮຽນຢູ່ນັ້ນ ມີປະສົບການ ຫຼື ເຄີຍອາດຈະຂຽນໂປຣແກຣມໃດໜຶ່ງອອກມາໃຊ້ ຫຼື ລອງເຮັດໂປຣແກຣມໃດໜຶ່ງໃຫ້ຜູ້ໃດຜູ້ໜຶ່ງ. ສິ່ງນີ້ເຮົາກໍເອີ້ນວ່າປະສົບການໄດ້ແລ້ວ, ພຽງແຕ່ວ່າປະສົບການທີ່ເຈົ້າສ້າງຂຶ້ນມາ ຫຼື ສິ່ງທີ່ເຈົ້າສ້າງຂຶ້ນມານັ້ນ ມັນຕົງກັບສິ່ງທີ່ຈະກາຍເປັນອາຊີບຂອງເຈົ້າໃນອະນາຄົດຫຼືບໍ່? ສະນັ້ນ ຖ້າເຈົ້າເຄີຍເຮັດບາງສິ່ງບາງຢ່າງ ຫຼື ທົດລອງສ້າງບາງສິ່ງບາງຢ່າງຂຶ້ນມາ, ສະນັ້ນຢ່າລືມວ່າສິ່ງນີ້ກໍສາມາດເອີ້ນວ່າປະສົບການໄດ້ເຊັ່ນດຽວກັນ. ສະນັ້ນຢ່າຢ້ານເນາະທີ່ຈະຂຽນມັນລົງໄປໃນໃບສະໝັກວຽກວ່າເຈົ້າກໍມີປະສົບການໃນດ້ານນັ້ນເຊັ່ນດຽວກັນ. ປະສົບການຈາກການຮຽນຮູ້ກັບຄົນທີ່ເຮັດວຽກຢູ່ໃນຕຳແໜ່ງທີ່ເຮົາຕ້ອງການຈະສະໝັກ. ແລະ ວິທີນີ້ເປັນວິທີທີ່ຂ້າພະເຈົ້າຢາກແນະນຳຫຼາຍທີ່ສຸດເລີຍເນາະ, ໂດຍສະເພາະສຳລັບຜູ້ໃດທີ່ຄິດວ່າຕົວເອງນັ້ນບໍ່ມີປະສົບການແລ້ວ ບໍ່ສາມາດທີ່ຈະສະໝັກວຽກໃນຕຳແໜ່ງດີໆໄດ້ເລີຍ. ຖ້າພວກເຮົາລອງຄິດດີໆ ຫຼື ຄິດລົງໄປເລິກໆເບິ່ງວ່າ ເປັນຫຍັງບໍລິສັດສ່ວນໃຫຍ່ເວລາປະກາດຮັບສະໝັກພະນັກງານ ຈຶ່ງຢາກໄດ້ຄົນທີ່ມີປະສົບການ 1 ຫາ 2 ປີ ຫຼື ເຄີຍເຮັດວຽກໃນຕຳແໜ່ງນັ້ນມາກ່ອນ? ຄຳຕອບທີ່ພວກເຮົາຈະໄດ້ກໍຄື ພວກເຂົາຕ້ອງການຄົນທີ່ຮູ້ວຽກ, ຄົນທີ່ຮັບເຂົ້າມາແລ້ວພ້ອມທີ່ຈະເຮັດວຽກໄດ້ທັນທີ ໂດຍບໍ່ຈຳເປັນຕ້ອງຝຶກ ຫຼື ສອນອີ່ຫຍັງເພີ່ມເຕີມຫຼາຍ. ອາດຈະເຫັນແລ້ວເນາະວ່າ ສິ່ງທີ່ບໍລິສັດສ່ວນໃຫຍ່ຕ້ອງການກໍຄື ໜຶ່ງ ຄົນທີ່ຮູ້ຈັກວຽກ, ສອງ ຄົນທີ່ຮັບເຂົ້າມາແລ້ວພ້ອມທີ່ຈະເຮັດວຽກໄດ້ທັນທີ ແລະ ສາມ ຕ້ອງເທຣນ ຫຼື ສອນວຽກໃຫ້ໜ້ອຍທີ່ສຸດ. ແລະ ກໍມາທີ່ພວກເຮົາເນາະ ບາດນີ້, ຖ້າພວກເຮົາຕ້ອງການສາມຢ່າງນີ້ພ້ອມກັນໃນເວລາອັນສັ້ນ ແລະ ຕ້ອງການທີ່ຈະຮຽນຮູ້ໃຫ້ໄວທີ່ສຸດ, ພວກເຮົາຈະເຮັດແບບໃດ? ແລະ ວິທີດຽວເນາະທີ່ຈະໄດ້ຄຸນສົມບັດສາມຢ່າງນີ້ພ້ອມກັນໃນເວລາອັນສັ້ນທີ່ສຸດ, ນັ້ນກໍຄື ຊອກຫາຜູ້ທີ່ເຮັດວຽກຢູ່ໃນຕຳແໜ່ງທີ່ເຈົ້າຕ້ອງການຈະເຮັດ ຫຼື ຕ້ອງການສະໝັກ ແລະ ເມື່ອຊອກໄດ້ແລ້ວໃຫ້ຖາມຄຳຖາມກັບພວກເຂົາດັ່ງນີ້: ຖ້າຂ້ອຍຢາກເຮັດວຽກແບບເຈົ້າໃນຕຳແໜ່ງດຽວກັບເຈົ້ານີ້, ຂ້ອຍຕ້ອງມີຄວາມຮູ້ຄວາມສາມາດອັນໃດແດ່? ແລະ ຄຳຖາມນີ້ເນາະ ຈະເປັນຄຳຖາມທີ່ຈະຊ່ວຍໃຫ້ເຈົ້ານັ້ນໄດ້ຂໍ້ມູນ ແລະ ຈະເຮັດໃຫ້ເຈົ້ານັ້ນຮູ້ວ່າການທີ່ຈະເຮັດວຽກໃນຕຳແໜ່ງດຽວກັນກັບຜູ້ທີ່ເຈົ້າຢາກເຮັດນັ້ນ ເຈົ້າຕ້ອງມີຄວາມຮູ້, ມີຄວາມສາມາດ ຫຼື ມີຄຸນສົມບັດອັນໃດແດ່ ຈຶ່ງຈະສາມາດເຮັດວຽກໃນຕຳແໜ່ງນັ້ນໄດ້. ແລະ ເມື່ອເຈົ້າໄດ້ຄຳຕອບ, ຕອນນີ້ແຫຼະເປັນຕອນທີ່ເຈົ້າຈະຕ້ອງໄດ້ທົບທວນຕົວເອງວ່າ ຄວາມຮູ້, ຄວາມສາມາດ ຫຼື ຄຸນສົມບັດທີ່ເຈົ້າມີຢູ່ນັ້ນ ຄົບຖ້ວນແລ້ວຫຼືບໍ່? ຫຼື ມີໂຕໃດແດ່ທີ່ຍັງຂາດ, ມີຄວາມສາມາດໂຕໃດແດ່ທີ່ເຮົາຕ້ອງໄດ້ສຶກສາເພີ່ມ, ຕ້ອງໄດ້ຮຽນເພີ່ມ? ແລະ ວິທີທີ່ດີທີ່ສຸດທີ່ຈະເຮັດໄດ້ໃນຕອນນັ້ນກໍຄື ຂໍໃຫ້ຜູ້ທີ່ເຈົ້າຖາມນັ້ນສອນໃຫ້ເລີຍ, ເພາະນີ້ຈະເປັນວິທີທີ່ໄວທີ່ສຸດທີ່ຈະຮຽນຮູ້ປະສົບການຈາກຜູ້ທີ່ເຮັດວຽກຕົວຈິງໃນຕຳແໜ່ງນັ້ນໆ. ແລະ ບໍ່ວ່າດ້ວຍເຫດຜົນໃດໆກໍຕາມ, ຈົ່ງຂໍໃຫ້ພວກເຂົານັ້ນຊ່ວຍສອນເຈົ້າໃຫ້ໄດ້, ເພາະວ່ານີ້ຄືທາງດຽວທີ່ຈະເຮັດໃຫ້ເຈົ້ານັ້ນເຂົ້າໃກ້ຕຳແໜ່ງທີ່ເຈົ້າຕ້ອງການໄດ້ໄວທີ່ສຸດ. ແລະ ຄຳຖາມທີສອງເນາະ, ໃຫ້ຖາມໄປເລີຍວ່າໃນແຕ່ລະມື້, ແຕ່ລະອາທິດ ຫຼື ແຕ່ລະເດືອນນັ້ນ ຕ້ອງໄດ້ເຮັດວຽກ ຫຼື ຮັບຜິດຊອບກ່ຽວກັບຫຍັງແດ່? ແລະ ດ້ວຍຄຳຖາມນີ້ເອງເນາະ ທີ່ຈະເຮັດໃຫ້ເຈົ້ານັ້ນຮູ້ວ່າການເຮັດວຽກໃນແຕ່ລະມື້ນັ້ນດຳເນີນໄປແບບໃດ, ຕ້ອງໄດ້ເຮັດວຽກຫຍັງແດ່, ຕ້ອງໄດ້ເຈີກັບແມ່ນຫຍັງແດ່, ແລະ ນັ້ນຈະເຮັດໃຫ້ເຈົ້າຮູ້ຈັກລາຍລະອຽດ ແລະ ປີກຍ່ອຍຂອງວຽກນັ້ນຫຼາຍຂຶ້ນ. ແລະ ດ້ວຍສອງຄຳຖາມນີ້ເອງເນາະ ທີ່ຈະເຮັດໃຫ້ເຈົ້າຮູ້ວ່າການທີ່ຈະເຮັດວຽກໃນຕຳແໜ່ງທີ່ເຈົ້າຕ້ອງການຈະເຮັດນັ້ນ ຕ້ອງໄດ້ກຽມຕົວແບບໃດ ຫຼື ຕ້ອງໄດ້ເຮັດແບບໃດ. ແລະ ເມື່ອເຈົ້າໄດ້ຮຽນຮູ້ຈາກຜູ້ທີ່ເຮັດວຽກຢູ່ໃນຕຳແໜ່ງຕົວຈິງນັ້ນແລ້ວ, ນີ້ແຫຼະຈະເປັນສິ່ງທີ່ຈະເຮັດໃຫ້ເຈົ້ານັ້ນໄດ້ປຽບ, ບໍ່ວ່າຈະເປັນການອະທິບາຍເຖິງຄຸນສົມບັດ ຫຼື ຄວາມຮູ້ຄວາມສາມາດທີ່ເຈົ້າມີຕໍ່ວຽກນັ້ນໆໃນໃບສະໝັກວຽກຂອງເຈົ້າ, ແລະ ນີ້ຈະຊ່ວຍເຈົ້າໄດ້ຫຼາຍທີ່ສຸດເລີຍໃນເວລາສຳພາດວຽກ. ແລະ ນີ້ກໍຄືທັງໝົດຂອງບົດທີສອງເນາະ. ສາມເທັກນິກໃນການສ້າງປະສົບການແບບເລັ່ງລັດ. ແລະ ຖ້າຜູ້ໃດເນາະທີ່ມີຄຳຖາມກ່ຽວກັບບົດທີສອງນີ້, ສາມາດຖາມໄດ້ໃນຄອມເມັນໄດ້ເລີຍ.